ບາຍດີ. ປາດໂທ້ ດຳນາເປັນບໍ່ເຈົ້າກະ? ບໍ່. ຮະ? ບໍ່ເປັນ. ແນ່ ເຮັດແນວໃດຊະ ຄືໄດ້ມາດຳນາຊະ? ເອົາ ລຸຍນ້ຳເລີຍບໍ່ນີ້? ເລິກບໍ່? ເລິກເຕີບບໍ່ນີ້? ອໍ ພີ່ນ້ອງຫຼາຍໄປຊີ້ຄືຄັກແຫຼະເນາະ ແລ້ວໄວແຫຼະນີ້. ເບິ່ງໄປເບິ່ງມາຄືອັນຫຍັງເກາະ ອົງຂີ້ຄ້ານບໍ່? ໂອ້ຍ ບໍ່ກິນແລ້ວ ບໍ່ເຮັດແລ້ວເນາະ ຂີ້ຄ້ານກິນເນາະ. ໂອ່ງສອງເດ້ນີ້. ເອົານຳຜົວແດ່ ກິນ ກິນ ກິນ. ກະເນາະ ເສຍດາຍຊັ້ນນີ້ດອກ ສາມສີ່ຊັ້ນໃສ່ກະ. ປາດໂທ້ ໂອ້ ດີໆ ນີ້ເນາະ. ໂອ້ ວິນນີ້ກໍຍັງຄິດຍາກຢູ່ເດ້ແບບນີ້. ປາດໂທ້ ເອົາ ເຮັດ ເອົາ ບໍ່ລອງບໍ່ຮູ້. ຂາຂຶ້ນມາພຸ້ນ ຢ້ານໄດ້ຍູ້. ເອົາ ມື້ນີ້ພີ່ນ້ອງເນາະ ມາປ່ຽນບັນຍາກາດ ໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມ ເບິ່ງນຳກັນເນາະ ກາງທົ່ງໄຮ່ທົ່ງນາ. ພໍດີທາງເອື້ອຍປັ່ນເນາະ ແລ້ວກະທາງພໍ່ນ້ອງຄຳດີ ພີ່ນ້ອງເອີຍ ມາລຳໄຮ່ລຳນາ. ກໍເລີຍມາບຸກເບິ່ງກ່ອນເນາະ. ບັນຍາກາດນີ້ກໍເຮົາບໍ່ໄດ້ເຫັນນານແລ້ວພີ່ນ້ອງເອີຍເນາະ. ຈົບຈາກນີ້ແລ້ວກໍຈັ່ງພຸ້ນແຫຼະ ເຂົ້າເມືອບ້ານເມືອຊ່ອງ ແລ້ວກໍຈັ່ງຄຸຍນຳກັນອີກເນາະ ສຳລັບທາງເລື່ອງທີ່ດິນທີ່ທາງ ອັບເດດ ແລ້ວກໍພູດຄຸຍໃຫ້ທາງປ້າລຸງ FC ເຮົາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ເລື່ອງເປີດສົມທົບຊື້ທີ່ດິນກະຍອດກະຍັງມີເທົ່າເກົ່າເດີພີ່ນ້ອງເດີເນາະ ຄືເກົ່າຄືເດີມເນາະພີ່ນ້ອງເນາະ. ຖ້າວ່າມີມາເພີ່ມເຕີມກະດຽວແຈ້ງໃຫ້ຮູ້ນຳກັນເນາະພີ່ນ້ອງເນາະ. ຢູ່ໃສເດ້ບາດນີ້ ຄືວ່າລົງມາເສັ້ນນີ້ບາດນີ້. ເຂົາເຈົ້າລຳໄຮ່ລຳນາພີ່ນ້ອງ. ໂອ້ ໂຮງງານຫີນຢູ່ນີ້ເດ້ນີ້ພີ່ນ້ອງ. ແມ່ນບໍ່ນ້ອບາດນີ້? ໂທ້ ເບິ່ງພີ່ນ້ອງເອີຍ ໂຮງງານຫີນບົດຢູ່ນີ້ ອັນນີ້ເນາະ. ເອົາເບິ່ງ ເຊັກອິນເບິ່ງອີກກ່ອນພີ່ນ້ອງເອີຍ ແມ່ນບໍ່ທາງລົງບໍ່ຈັກນີ້. ເລີຍໂຮງງານຂຶ້ນມາອີກໜ້ອຍໜຶ່ງ. ບໍ່ໄດ້ເຄີຍເຂົ້າມາຈັກເທື່ອເດ້ນີ້ພີ່ນ້ອງເອີຍ. ອຶບ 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 ໂອ້ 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 ພໍ່ນ້ອງຄຳດີນີ້ຊິດຳໄຮ່ລຳນາ ກັນບັດລຳ ອັນນ່າ ສັກດຳລຸ່ມເຂົ້າໄຮ່ນີ້ໄດ້ຢູ່ນານີ້ເນາະ ດຳນານີ້ ບ້າ ພີ່ນ້ອງຢາກເຫັນລາວຢູ່ເດ້ ຊິດຳນາເປັນຢູ່ບໍ່? ໂອ້ຍ ຝົນກໍຕົກລິນພີ່ນ້ອງເອີຍ. ອາດຈະແມ່ນຢູ່ນີ້ແຫຼະ ເບິ່ງຄັກແລ້ວ ບັນຍາກາດ ໂອ້ ຢູ່ທົ່ງໄຮ່ທົ່ງນາ. ຄັນວ່າຄອບຄົວໃດແບບເຮັດໄຮ່ເຮັດນານີ້ກະ ເວົ້າເລື່ອງການຢູ່ການກິນນີ້ກະພໍກຸ້ມຢູ່ໄດ໋ພີ່ນ້ອງເນາະ. ຖ້າວ່າເຮັດໄຮ່ນີ້ກະ ມັນກະຈະບໍ່ຄ່ອຍງາມຄືເຮັດອັນນານາ. ເຮັດນານີ້ມັນຊິງາມແດ່ຈັກໜ້ອຍ. ໄປເດ້ເນາະ. ໂອ້ ຫັ້ນເດ້ ເຈີແລ້ວ ເຈີແລ້ວ. ເຮົາຊິໄດ້ຈອດລົດໄວ້ນີ້ແຫຼະພີ່ນ້ອງ ຈັ່ງລົງໄປເບິ່ງນຳກັນບາດນີ້ເນາະ ບັນຍາກາດ. ໂອ້ໂທ້ ພໍ່ນ້ອງຄຳດີລາວມາຢືນຖ້າຢູ່ນີ້ຢູ່. ເອົາ ພີ່ນ້ອງເນາະ ດຽວລົງໄປເບິ່ງນຳກັນ. ອໍ ໃສ ໂອ້ ເອົາ ສະບາຍດີກ່ອນ. ສະບາຍດີ. ປາດໂທ້ ດຳນາເປັນບໍ່ເຈົ້າກະ? ບໍ່. ຮະ? ບໍ່ເປັນ. ແນ່ ເຮັດຢູ່ໃດຊະ ຄືໄດ້ມາດຳນາຊະ? ດຳນາ. ຮະ? ເອີ. ໂອ້ ເພິ່ນຢູ່ນຳກັນຈັກຄົນຢູ່ຫັ້ນນະ? ຫຼາຍ. ຫຼາຍບໍ່? ໂດຍ. ໂອ້ ຮອດບໍ່ 20 ຄົນ? ຮອດ 10. ປະມານ 10 ເນາະ. ໂດຍ. ໄດ້ຢູ່ປະມານ 10 ຄົນ. ເອີ ເອົາ ເບິ່ງກ່ອນເດີ ເອົາອັນນີ້ໄປຝາກເຂົາເຈົ້າກ່ອນ. ເອົາມາພີ້ກ່ອນເຈົ້ານະ. ຫິ້ວເອົາກິນນຳ. ໂອ້ຍເນາະ ຄືມາປະລູກຊາຍແລ້ວບາດນີ້ ຊິເມືອຈັກໂມງ? ຍັງບໍ່ຮູ້ເລີຍ ແລ້ວແຕ່ຜູ້ເພິ່ນຊິພາເມືອ. ເອົາ ດຽວເອົາໄປຝາກກັນພີ່ນ້ອງເອີຍ. ເອົາລຳໄຍກັບອັນນ່າ ຂະໜົມ. ໂດຍ. ຂະໜົມກັບໝາກລຳໄຍ. ປະຕູ ຫິ້ວເອົາເຈົ້າ ໄປ ພາເຮົາໄປບາດນີ້. ເອົາ ປ່ຽນບັນຍາກາດເດີພີ່ນ້ອງເດີ ເບິ່ງ. ເອົາ ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກທາງພີ່ນ້ອງ FC ເຮົາເນາະ ກົດຕິດຕາມ ແລ້ວກໍກົດໄລກົດແຊເນາະ. ຝາກສາມຊ່ອງເດີພີ່ນ້ອງເດີເນາະ. ເຮົາຈະໄປວຽກງານນີ້ແຫຼະພີ່ນ້ອງເນາະ ຕິດຕາມເບິ່ງເນາະ ທຸກຊ່ອງ. ໂອ້ ນີ້ ແຕ່ທີ່ແນ່ໆນີ້ ເຮົາຊິຂ້າມໄດ້ຢູ່ບໍ່ນີ້? ຄືມີຫ້ວຍມີຮ່ອງບາດນີ້ພີ່ນ້ອງເອີຍ. ໃຊ່ເນາະ ໄປເບິ່ງກ່ອນພີ່ນ້ອງເອີຍ. ປະຕູ ເອ ໄປໄວແທ້ ໃສຢູ່ໃສນະ? ຖ້າແດ່ ຖ້າແດ່. ຖ້າໜ້ອຍ ຖ້າໜ້ອຍ ລໍຂ້ອຍແດ່. ຂ້ອຍບັດໃສ່ເກີບອັນນີ້ມາ. ໂອ້ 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 ໂທ້ ບັນຍາກາດພີ່ນ້ອງເອີຍເນາະ. ເອົາ ລຸຍນ້ຳເລີຍບໍ່ອັນນີ້? ເລິກບໍ່? ເລິກເຕີບບໍ່ນີ້? ຈຳເປັນແລ້ວຂ້ອຍບາດນີ້ພີ່ນ້ອງເອີຍ. ອ່ະ ລຸຍນ້ຳລຸຍທ່າ ອາກາດເຢັນໆນຳກັນ. ອໍ ໂທ້ ນີ້ເຈົ້າດຳໄຮ່ດຳນາແລ້ວ ມາອາບນ້ຳຫ້ວຍນີ້ເນາະ ຄັກແລ້ວນີ້. ເຢັນແລ້ວພີ່ນ້ອງເອີຍ. ຮຶບ ໂອ້ ນີ້ກໍເຮັດໄຮ່ເຮັດນາຄືກັນອັນນີ້ເນາະ. ແຖວພູ. ໄປທາງໃດນະ? ໂຄ້ງໄປພຸ້ນບໍ່? ໂອ້ ເອົາ ຖ້າແດ່ ຖ້າແດ່. ໂອ້ຍເນາະ. ກວ້າງເຕີບອັນນີ້ເນາະ ລຳ ໃຄຢູ່ບໍ່ໄກພີ່ນ້ອງ ຢູ່ບ້ານສະມູນເນາະ ບ້ານຂອງທາງນ້ອງສາວອັນນ່າເອື້ອຍປັ້ນເນາະ. ເຂົາເຈົ້າເປັນພີ່ນ້ອງນະ ມາຊ່ອຍກັນຫັ້ນນະພີ່ນ້ອງ. ຕອນທີແລກວ່າຊິເຂົ້າໄປທາງອັນນ່າ ນ້ອງເຄດຄຳດີພຸ້ນແຫຼະ ພໍດີທາງພໍ່ລາວກໍມາພີ້ກັບເອື້ອຍປັ້ນ ກໍເລີຍ ເອົາ ຕ່າງມາປ່ຽນຊົມບັນຍາກາດ ແລ້ວກໍຕອນແລງແລ້ວຈັ່ງໄປພູດຄຸຍນຳກັນອີກເນາະພີ່ນ້ອງເນາະ. ເອົາ ມາເບິ່ງທາງນີ້ກ່ອນ. ໂອ້ ລືມໝາກກະຈອກມາ. ໂອ້ຍ ລຳເປັນຢູ່ບໍ່? ລຳໄຮ່ລຳນາເຈົ້າກໍໄດ້. ໃສ ຍັງບໍ່ທັນໄດ້ດຳບໍ່? ໂມໂຕ ຍັງບໍ່ທັນໄດ້ລຳຢູ່. ປາດ ອີກແລ້ວອັນນີ້ເນາະ. ໂອ້ ເບິດນີ້ກໍຫຼາຍໆຢູ່ເດ້ນີ້ເນາະ. ເອົາ ຮຶບ ປາດໂທ້. ໂອ້ ມັດເທົ່າໃດລະ ມັນຈົກໂລກ້ານະ. ເອົາໄປແບ່ງເຂົາເຈົ້າແລ້ວປະຕູ ແບ່ງກັນກິນໂລດ. ເອົາ ແບ່ງກັນ. ຈັກແມ່ນໃຜແມ່ນຢາບາດນີ້ ປິດໜ້າປິດຕາເບິດເລີຍນີ້. ໂອ້ ໄປປະຕູ ລົມ ລຳເປັນຢູ່ບໍ່? ຮະ ເປັນຢູ່ ເຮົາກໍຫາກໄປມື້ນີ້. ດຳນາມື້ນີ້. ເຮົາສອນເລີຍລາວ ເພາະວ່າດຳບໍ່ເປັນລາວວ່າ. ແມ່ນ ໃສ່ໝວກກະເນາະ ຄັກດີ. ໝວກເກັບນຳທາງ ເຊັກຊີດີໝວກກະ. ໄປເຕົ້ານະ ເນາະ. ໂອ້ ປໍ ດິນໂລມແທ້ນີ້ເນາະ. ອັນນີ້ພີ່ນ້ອງນຳກັນເບິດເລີຍບໍ່ນີ້ປັນ? ແມ່ນໆ. ອໍ ພີ່ນ້ອງຫຼາຍໄປຊີ້ກໍຄັກແຫຼະເນາະ ແລ້ວໄວແຫຼະນີ້. ໄດ້ ໂອ້ຍ ແມ່ນບໍ່ ໂລກ້າແບບນີ້ນະ ຄືຍອມເອົາແທ້. ແຕ່ງຕົວກັນ ເສື້ອກະສອງສາມໂຕ ກາງເກງສີຊົມພູ ຄັກບັນຍາກາດແບບນີ້. ປັດຕະຫຼົກລັນເນາະ. ເບິ່ງໄປເບິ່ງມາຄືອັນຫຍັງເກາະ ອົງຂີ້ຄ້ານບໍ່? ໂອ້ຍ ບໍ່ກິນແລ້ວ ບໍ່ເຮັດແລ້ວເນາະ ຂີ້ຄ້ານກິນເນາະ. ແຕ່ວ່າລາວບໍ່ແມ່ນໂອ່ງຂີ້ຄ້ານເດ້ນີ້ ໂອ່ງຂະຫຍັນເດ້ນີ້. ໃສ່ລອງເຕະເບິ່ງຢູ່ຫາ ປະຕູ ເຕະກ້າ. ເຮັດ ໃສ່ ບໍ່ຄື ບໍ່ຄືແລ້ວນີ້ເນາະ ອ້າຍໂອ່ງນີ້ບໍ່ຄືແລ້ວນີ້. ກ້າກໍບໍ່ຄ່ອຍງາມປານໃດເນາະ. ແບບອັນນີ້ແດ່ ມີແຕ່ຫຍ້າ ຜັກອັນນີ້ແຫຼະ ຜັກແບນອັນນີ້ເນາະ ແກງໜໍ່ໄມ້. ມານຳກັນເບິດເລີຍເນາະ. ສະບາຍດີເອື້ອຍ. ແມ່ນບໍ່ ແມ່ນ້ອງຄຳດີບໍ່? ອ້າວ ສະບາຍດີ. ເປັນຈັ່ງໃດ ຄືຄຽດຄືຫຍັງແທ້ນີ້? ໄປເອົາຂະໜົມມາປ້ອນເມຍໜ່ອຍໄປ ໄປ. ໂອ້ຍ ເຫັນເຮົາແບບຄືແບບຍິ້ມເລີຍກວ່າ ແຕ່ວ່າບໍ່ໄດ້ກິນເຂົ້າບໍ່ຈັກເນາະ. ບໍ່ໄດ້ກິນເຂົ້າມາແລ້ວບໍ່? ຈ້າແລ້ວບໍ່? ຫື? ອໍ ຢ້ານວ່າບໍ່ຢາກກິນ ຂີ້ຄ້ານກິນນະ. ກິນແລ້ວ ເນາະ. ອັນທີ່ເຫຼືອນີ້ຍັງເບິດເລີຍນີ້ເນາະ. ຍັງເບິດ. ໂອ້ ເອົາ ຫັ້ນແຫຼະ ເອົາ ແກະແລ້ວ ແກະກະປ້ອນເມຍໄດ້ກິນບໍ່? ແກະໄດ້ປ້ອນໄດ້ ລາວຮ້າຍໄດ້ ຄຽດໄດ້ ລາວໂລກ້າເມື່ອຍຢູ່. ໂອ້ຍ ສົ່ງເນາະ ແຕ່ງໂຕເທ່ດີ. ເທ່ສຸດ. ໂອ້ ດີນີ້ເນາະ ເບິ່ງຄັກນີ້ຈຳລາວບໍ່ໄດ້ເດ້. ໄອ້ໂອ່ງສອງເດ້ນີ້. ເອົານຳຜົວແດ່ ກິນ ກິນ ກິນ. ຈ້າໄດ້. ເອົາ ພຸ້ນແຫຼະ ໄອ້ໂອ່ງ ຍ່າງແຈກເດີເຈົ້າ. ຊື່ແທ້ລາວນີ້ຊື່ແນວໃດເກາະ ເຮົາລືມ. ຕຳແປະ. ຮະ? ຕຳແປະ. ຕຳແປະ. ແມ່ນ. ໂອ້ຍ ຊື່ກໍໄດ້ເນາະ ເປັນໄອ້ໂອ່ງສອງຊັ້ນບໍ່? ຈຳງ່າຍແນ່. ບໍ່ໄດ້ເຕະບໍ່ນີ້? ປັ່ນວາງໄວ້ແບບຊີ້ເລີຍບໍ່ນີ້ນະ? ແມ່ນ ເຂົາເຮັດເອງ ເຂົາເຕະເອງ. ກໍມີພະແນກໄລ່ເຕະອີກຕ່າງຫາກ. ແມ່ນ. ໂອ້ ພໍແຮງແລ້ວນະ ພະແນກມັດນີ້ຄົນດຽວນີ້ເປັນລົມໂລດແຫຼະ. ດິນກະໂລມຊ້ຳອັນນີ້ເນາະ. ເອົາ ກິນນຳແດ່ເດີ ແຈກແຕ່ຄົນອື່ນຫຼາຍເປັນລົມໄດ໋ຫາ. ສົ່ງລາວເນາະ ຄັກອີ່ຫຼີນະ ມາແຕ່ໃສ. ໂອ້ ໂຕ ດຽວຍ່າງມາເບິ່ງໂຕນີ້ກ່ອນຈັກໜ້ອຍພີ່ນ້ອງເອີຍ. ບໍ່ມີປາບໍ່ເນາະ? ໂອ້ ໂທ້ ຕຳຫຼາຍຄົນ ເຮັດວຽກຫຼາຍຄົນແບບຊີ້ນີ້ກະຄັກແລ້ວພີ່ນ້ອງເອີຍ ມ່ວນແລ້ວແບບ ມັນເຫຼືອແຕ່ຄາດຕອນນີ້. ນີ້ໃດ ຫຼັບແຫຼະ. ເຮີ້ຍ ໄອ້ໂອ່ງ ກິນແດ່ເດີເຈົ້າກໍໄດ້. ເອົາ ມັນຍັງນ້ຳຄືລົງໄປດຽວນີ້ ທໍ່ບໍ່? ເນາະ ຄັນຊິວ່າກໍດຽວກັບຢູ່ບ້ານເຮົານັ້ນແຫຼະນີ້ພີ່ນ້ອງ ດຽວກັນເລີຍ. ໜາວບໍ່? ໜາວຢູ່ບໍ່? ໂອ້ ໜາວ. ໜາວ. ອ້າວ ເຮັດແນວໃດຊະ? ໜາວກໍອົດເອົາລະ ບາດນີ້ຈຳເປັນລະ. ກິນແມ້ຂະໜົມນະ ກໍລອງກິນເບິ່ງ. ນ້ອງຄຳດີນະ ຢູ່ກັບແມ່ຕູ້ບໍ່? ຢູ່ກັບອາຍາບໍ່? ຢູ່ເຮືອນບໍ່? ໂດຍ. ແຊບບໍ່? ແຊບ. ໂອ້ ແຊບເປັນຊີ້ລະວະ ຊີ້. ໂອ້ ນ້ຳກໍຈະປ່ອຍລົງໄປຊີ້ເລີຍບໍ່ນີ້? ມັນບໍ່ນັ້ນບໍ່? ບໍ່ປິດໄວ້ບໍ່ນ້ຳ? ຕັ້ງແບບນີ້ເນາະ. ເນາະ ໂອ້ ພີ່ນ້ອງເອີຍ ໄຖໄຮ່ໄຖນາ. ໄຮ່ໃຫຍ່ຊ່ຳເນາະ ພໍແຮງແລ້ວ. ເມື່ອຍຫຼາຍເຕີບຢູ່ແລ້ວເຈົ້າ. ໄປ ບາດນີ້ກໍຍ່າງເລາະເບິ່ງນຳກັນນີ້ແຫຼະພີ່ນ້ອງເອີຍ ຈັກເລັກຈັກນ້ອຍ ເປັນບັນຍາກາດ. ລຸຍຂີ້ຕົມມື້ນີ້ກະ ກ້າກໍບໍ່ຄ່ອຍງາມປານໃດ. ບໍ່ມີປາເນາະ. ໂອ້ ລົມນີ້ເນາະ ອັນນີ້ເນາະ. ກ້າກໍເປັນພອຍໆເນາະ ເປັນລ່ອງຕ້ອງແຕ້ງ. ແມ່ນ. ຕອນງາມກໍງາມ ທຸກຄົນງາມ. ອັນຢູ່ເທິງພຸ້ນນັ້ນໄຮ່ອັນນັ້ນເນາະ. ສວນໄຮ່ສວນມັນ. ໂອ້. ອັນເຈົ້າຂອງນານະຜູ້ນັ້ນບໍ່? ແມ່ນ. ປາດໂທ້ ເອີ ມີຫຍັງ? ນ້ອງເຈົ້າເດີເນາະ. ລາວມາຊ່ອຍເຮົາ ແລ້ວເຮົາມາຊ່ອຍລາວ. ແບບຄັນຊິເວົ້າກໍປ່ຽນກັນເນາະ. ໂດຍ. ຄັນຊິເວົ້າກໍຄືວ່າເອົາແຮງຫັ້ນແຫຼະເນາະ ເອົາແຮງຊ່ອຍກັນ. ແຕ່ລາວດຸ ລາວຊ່ອຍເຮົາຫຼາຍ. ເຮົາຂີ້ຂາດ. ຂີ້ຄ້ານ ອັນນ່າ ຂີ້ຄ້ານຮອດ ຂີ້ຄ້ານກິນບໍ່ ຄືວ່າ ເຮົາຂາຍຕະຫຼອດ ເຮົາບໍ່ສູ້ເຮັດສວນເຮັດຫຍັງ ລາວໝົດເຮັດ ລາວມາຊ່ອຍຕະຫຼອດ ນາເຮົາກໍລາວ ຊ່ອຍກັນເນາະ. ນີ້ ໂອ້ ຫຼາຍຄົນພີ່ນ້ອງ ເອົ້າ ແລ້ວໄວຢູ່ດອກເນາະ. ຄົນລະໄມ້ຄົນລະມືຊ່ອຍກັນ ຈັບໜ້າຈັບຫຼັງ ຈັບຊ້າຍຈັບຂວາ ເຜີແປັບດຽວ ເອົ້າ ແລ້ວແລ້ວບໍ່ ຊິວ່າໄດ້. ໂອ້ ມີລຳໂພງນຳອີກນີ້ເນາະ ມີຕູ້ນຳອີກ. ແມ່ນ ເຮັດພອນເຮົາ ຄັກແລ້ວອັນນີ້. ໂອ້ ເປັນປະຕູລະພອນແດ່ນີ້. ສົ່ງກະເນາະ ໃຊ້ຫຼາຍຊັ້ນນີ້ດອກ ສາມສີ່ຊັ້ນໃສ່ກະ. ລາວຖາມເຮົາວ່າ ເຈົ້າໄປໃສມື້ນີ້? ເຮົາເວົ້າເຮົາໄປດຳນານ້ອງເຮົາ ເຮົາວ່າຊິໄປນຳໄປ. ຢາກມານຳລາວກໍເນາະ. ໂອ້ ຂີ້ຄ້ານນີ້ແຫຼະ ນ້ອງ ໂອ້ ຂີ້ຄ້ານ ຄືເດ້ເນາະ. ຈັກໂມງແລ້ວ? 10 ໂມງ 10 ໃຊ່ ແມ່ນບໍ່? ເບິ່ງຢູ່ຫາ ຈັກນາທີ? 10 ໂມງຈັກນາທີ? ຈັກນາທີ ຈະເບິ່ງຢູ່ຫາ 10 ໂມງຈັກນາທີ? ໄດ້ ຮະ ບໍ່ແມ່ນມຸງຕາຍແລ້ວບໍ່? ບໍ່ແມ່ນຖືກນ້ຳນອກແລ້ວບໍ່ຈັກ. ຕໍ່ໄປ 10 ໂມງຊະດ້ອຍນີ້ລະ ເນາະ. ອັນນີ້ຍິງ ລາວກໍຍັງຮູ້ຈັກແຂນນາລິກາ ຂາແຂນມຸງເດ້ ເຮົາບໍ່ໄດ້ມີຫຍັງເດ້ ແຂນໂລ່ງຈົງໂປ່ງຢູ່. ເອົາເນາະ ຄັກແລ້ວ ຄັກແລ້ວ. ເປັນຄາແຣັກເຕີບໍ່ ເຂົາເຈົ້າຮ້ອງ ການແຕ່ງຊຸດແຕ່ງໂຕເນາະ ບໍ່ຄືໝູ່. ໂອ້ ສຸດຍອດເລີຍ. ຄັນບໍ່ໄດ້ມານີ້ກໍບໍ່ໄດ້ເຫັນເນາະວ່າເຮັດເປັນແບບນີ້ເດ້ນີ້. ພໍໃຈແລ້ວ ຂ້ອຍເລີຍບຸກມາມື້ນີ້ ເຫັນລາວແຕ່ງໂຕແບບນີ້ນີ້ ຄັກແລ້ວ. ເພິ່ນຢູ່ຕໍ່ນີ້ ເຫັນລາວລຳນານີ້ຍັງຊິຄັກເດ້ເນາະ. ຜູ້ເຮັດນະກະບໍ່ເມື່ອຍ ຫົວລາວຕະຫຼອດ. ຮ້ອງເພງຢູ່ຫະ ຮ້ອງເພງນີ້ໃຫ້ເພິ່ນຟັງນີ້ ຈະວ່າຄັກບໍ່ຈັກ ຮ້ອງໄດ້ຢູ່ບໍ່? ໃສ່ລຸກຂຶ້ນກ່ອນ ຢ່າເພິ່ງອະ. ເອົາເພງນະ ເອົາຄືກັນ ຮ້ອງເພງຢູ່ຫະ. ບໍ່ເປັນ. ໄປງານລອງງານຫຍັງລາວກໍຟ້ອນຢູ່ບໍ່? ບໍ່. ວ່າຄັນຟ້ອນນີ້ກໍເຂົ້າໄປໃນວົງນີ້ກໍໜັກເຕີບລະ ຄົນເຂົາເຈົ້າຟ້ອນນີ້ກໍຊິ. ເອົາ ດີແລ້ວເນາະ ມີອັນວ່າລາວຍັງບໍ່ໄດ້ເຄີຍລຳນາຈັກເທື່ອເນາະ. ແມ່ນ ຫາກະມື້ນີ້ ມາຄັ້ງແລກ. ແມ່ນ. ສ່ວນຫຼາຍນະມີແຕ່ເຮັດກ່ຽວກັບໄຮ່ຢູ່ເທິງພຸ້ນ. ແມ່ນ. ແບບວ່າສັກແລ້ວກະເອົາເຂົ້າປ້ອນລົງ. ໂອ້ ເນາະ ເອົາ ຖືວ່າຫາປະສົບການລອງເບິ່ງ ຫຼາຍມຸມແບບ. ທາງນັ້ນເອື້ອຍລາວນະ ທາງນັ້ນນັ້ນ ໂອ້ຍ ແລ້ວແຫຼະນະ ພີ່ນ້ອງ. ໄປກັນລາວຢ້ານກີ້ນີ້ ລາວເວົ້າເຮົາບໍ່ຮູ້ ບໍ່ຮູ້ກໍໄປ ເພາະວ່າໄປນຳຂ້ອຍ. ອັດຫາເລີຍເດ້ ລູກເຮົາຜູ້ນັ້ນ ໃສ່ລົດຈັກອັດຫາມາເລີຍ. ແມ່ນ ກັບຜູ້ນັ້ນນ້ອຍໆນະ ໄປນຳ. ອ່ະ ຕາມນັ້ນລະຊະເນາະ ມີແຕ່ວ່າອັນ ກັບຈັກໂມງເອື້ອຍປັ່ນບັດນີ້ນະ? ຊ່ວງຕອນແລງພຸ້ນບໍ່? ຢ້ານຊິແລ້ວໄວຢູ່ ມີແຕ່ນີ້ ມີແຕ່ ສອງສາມໄຮ່ນີ້ບໍ່? ໂຕນັ້ນຂອງນ້ອງເຂົາ. ອໍ ເຂົ້າແບກຄືກັນ. ອໍ ນີ້ລົງມາ ຄັນກະ ຄັນວ່າເຕັມທີ່ກໍຊິຢູ່ປະມານບ່າຍ 2 ບ່າຍ 3 ເນາະ. 3 ໂມງ 3 ໂມງເນາະ. ເພາະວ່າຊິໄດ້ ຊ່ວງແລງໆ ພໍແດດຈັກໜ້ອຍເນາະ. ແມ່ນ ຊັ້ນກໍດຽວຊ່ວງແລງກໍຊິເມືອຕິດຕາມຢູ່ເຮືອນພຸ້ນນ້ອງຄຳດີນຳກັນອີກເທື່ອໜຶ່ງ. ດຽວພູດຄຸຍນຳກັນຫັ້ນລະ ອັນນ່າ ທາງພໍດີລະ ທາງເອື້ອຍແພດລາວອາດຈະມາລ້າງແຜນຳກັນອີກເທື່ອໜຶ່ງເນາະ. ແລ້ວກະອັນນີ້ຢ້ຳນຳອີກ ຢ້ຳສຸດເລີຍເດີ ທາງນ້ອງຄຳດີຫ້າມລຸກຫ້າມເດັດຂາດເລີຍ. ເຮົາຢ້ຳແຕ່ວ່າ ເພາະວ່າ ເຊົ້ານີ້ກໍຢ້ຳລາວ ເຮົາຫາ ເຕັມທີ່ນີ້ປະມານເດືອນຈັກໜ້ອຍເດີພໍ່ຕູ້ເດີ. ເຮົາເວົ້າໃສ່ລາວແລ້ວ ຈະເວົ້າ ຂ້ອຍໄປສະຫວັນນະມີຄວາມສຸກບໍ່ ເຂົາເວົ້າ ຂ້ອຍຮັກເຈົ້າ ແລ້ວເຈົ້າໄປເຮັດແບບນັ້ນ ປະມານ ຕາຍລາວແລ້ວ. ຢ່າງໜ້ອຍກໍໃຫ້ມັນໄດ້ເດືອນ ເກືອບ 2 ເດືອນຊະ ຈັ່ງເລີ່ມຍ່າງ. ເພາະວ່າລົງໄປເມື່ອວານນີ້ ທາງພີ່ນ້ອງເພິ່ນທີ່ເພິ່ນຕິດຕາມ ແລ້ວເພິ່ນຈະໃຫ້ລາວຫາຍດີຫາຍເຊົານັ້ນ ຄືຢຸດເລີຍລະ ຫ້າມ. ກໍຖືວ່າລາວກໍຜິດຢູ່ເມື່ອວານນີ້ກະ ບໍ່ແມ່ນຫຼອກ ຄັນວ່າມັນຫັກມາລອບທີສອງນີ້ ຜ່າຕັດລອບນີ້ນີ້ ເຮົາບໍ່ຮູ້ວ່າຊິເປັນຄືເກົ່າບໍ່ ເຜີນີ້ແຂ້ງຂາດເລີຍລະ. ລາວບໍ່ໄດ້ບອກ ຈົບເລີຍແຫຼະບາດນີ້ນະ ແບບນັ້ນ ລາວຢືນເອງ. ຜູ້ນີ້ກໍໄປ ແມ່ ຍາກໃດ ເຮົາກໍບໍ່ຄອນເຟີມໄດ້ວ່າຊິມີຄົນຊ່ອຍເພີ່ມເທົ່າໃດ ກໍຍັງບໍ່ຮູ້ອີກເດ້ ຄັນວ່າເປັນຫຍັງອີກມາບາດນີ້ນີ້ ຕ່າງຄົນຕ່າງໄປແລ້ວບາດນີ້. ເຮົາຢ້ານເນາະ ເຊັ່ນບາດນີ້ ພໍລາວບອກເຮົາວ່າ ໂອ້ຍ ຄືຍ່າງໄວແທ້ ມັນຂາເດັກມັນຫຼາມເດ້ ມັນຍັງບໍ່ທັນໄດ້ແຫ້ງ ຢ້ານມັນຫຼຸດລົງມາ. ປາດ ຍັງບໍ່ ນັ້ນບໍ່ດີ ແຮງລະ ຮຽບຮ້ອຍເລີຍແຫຼະ. ແລ້ວໃຫ້ອົດທົນເອົາກ່ອນເນາະ ໃຫ້ມັນປະມານເດືອນປາຍ ກະຮູ້ສຶກວ່າແຜຂ້າງໃນແບບຍືດເຍື້ອ ແບບວ່າຕິດກັນແລ້ວ ຈັ່ງໃຫ້ລາວຄ່ອຍປະຄັບປະຄອງ ຄ່ອຍຍ່າງເອົາ. ດຽວຊິຫາໄມ້ກະເທົ້າມາໃຫ້ລາວດອກ ບັດລົງເມືອບ້ານພຸ້ນນະ ຢູ່ສະຫວັນນະມີຂາຍຢູ່ ໃຫ້ລາວຍ່າງລອບຕາມເຮືອນລາວຫັ້ນແຫຼະ. ມັນວ່າ ແຕ່ວ່າຕອນ ປະມານ 2 ເດືອນ ເຕັມທີ່ກໍ 2 ເດືອນເນາະ ຫຼືວ່າເດືອນປາຍ ກໍຂຶ້ນຢູ່ກັບຮ່າງກາຍລາວອີກເທື່ອໜຶ່ງຫັ້ນແຫຼະ ວ່າລາວແຂງແຮງບໍ່. ເຮົາກໍບໍ່ເຄີຍເຫັນແບບນີ້ ບໍ່ຈັກຄືກັນ ເພາະວ່າກັນມັນໃຊ້ເວລານີ້ ເຮົາກໍບໍ່ຮູ້ຄືກັນ ແຕ່ວ່າຜູ້ທີ່ເພິ່ນເບິ່ງເພິ່ນແຍງ ຄືເພິ່ນມີປະສົບການ ແລະເພິ່ນແຊເພິ່ນມາບອກເລີຍ ເຮົາກໍຕ້ອງຕາມຄຳແນະນຳເພິ່ນຫັ້ນນະ. ຖ້າຢາກຫາຍດີຫາຍເຊົາຫັ້ນແຫຼະ ອົດທົນເອົາຫັ້ນແຫຼະເນາະ. ບອກຈ້ຳນຳແດ່ຫັ້ນແຫຼະ. ໂດຍ ບອກທັງບອກທັງຫາຍເດ້ ຢາກ ຄວາມຢາກ. ໂອ້ ເປັນຫຍັງແມ່ນມານີ້ ເລື່ອງໃຫຍ່ໂລດເດ້ນີ້. ແມ່ນ ບໍ່ແມ່ນເລື່ອງເລັກໂລດເດ້ ເລື່ອງໃຫຍ່ແບບ ຮັກກໍຮັກ ຈົບໆ ໂລດແຫຼະ. ຮັກອີກຕໍ່ອີກ ຕາຍແລ້ວ. ລາວບໍ່ໄດ້ບອກວ່າມາຊ່ອຍ ເຮົາຖາມວ່າແລ້ວແລ້ວເຈົ້າດຳນາ ລາວວ່າຍັງ. ອັນນີ້ບໍ່? ມາ ຕັ້ງຢາກມາຊ່ອຍເອງເນາະ. ມານຳກັນທັງຜົວກັບເມຍ. ໂດຍ ໂອ້ ເນາະ ໝວກນີ້ເກັບມາຢູ່ໃສກໍ ຫຼືວ່າມີຄົນໃຫ້? ອັນນີ້ແຫຼະ ຫາກໍມາກີ້ນີ້ບໍ່? ໝວກອັນຫວຽດເຮຍແລ້ວເອົາມາເລີຍອັນນີ້. ແມ່ນ ເຂົາຕົກແລ້ວເຂົາບໍ່ໄດ້ຈອດ ແລ້ວໄປ ເຂົາໄປເລີຍ. ເອີ ເຂົາກໍຈອດເກັບເອົາ ເກັບໃສ່ມາເລີຍ. ແມ່ນ ເໝາະພໍດີເລີຍ ໂອ່ງເລີຍ ເຂົ້າກັນຄັກປານຫຍັງ. ຖືກກັບເສື້ອກັບໂສ້ ເສື້ອໂສ້ງເຂົ້າດີໆເນາະ. ເອົາ ຕາມນັ້ນລະຊະພີ່ນ້ອງ ດຽວອັນນ່າ ຊ່ວງແລງໆ ຈັ່ງຕາມເບິ່ງນຳກັນອີກ. ແລ້ວກະ ກໍມີຂອງຕ້ອນອີກ ເຈົ້າກໍ ມີແຕ່ໝາກລຳໄຍກັບອັນນັ້ນແຫຼະ ຢູ່ໃນຖົງ. ໂດຍ ຂອບໃຈ ຕົ້ມຂະໜົມ. ລາວບໍ່ຮູ້ຂອບໃຈຊະ. ໂອ້ ບໍ່ໄດ້ແລ້ວບາດນີ້ ບາດນີ້ຕ້ອງ ຂອບໃຈ ຮູ້ຄຳແລ້ວບາດນີ້ເດີ. ຕ້ອງຂອບໃຈ ແລ້ວກໍຕ້ອງເວົ້າ ໂອ້ ເວົ້າໃຫ້ເປັນໄດ໋ບາດນີ້. ເນາະ ແບກຕູ້ໄປພຸ້ນແຫຼະ ມ່ວນແລ້ວທາງນະ. ເຍົາໃຫ້ໄດ້. ເອົາຊະເນາະ ໄດ້ວັນເວລາແລ້ວ ບາດນີ້ຊິໄດ້ຫວນຕ່າວອອກເມືອກ່ອນບາດນີ້ ອີປັ້ນເດີ. ຕອນແລງພຸ້ນແຫຼະ ພົບເຈີກັນອີກເທື່ອໜຶ່ງເນາະ ນ້ອງຄຳດີ ມີຫຍັງຈັ່ງໃດກະອັນນີ້. ເອົາ ພໍ່ຕູ້ ໂດຍ ເວົ້າຫຼັງໆແດ່. ເອົາດ້ວຍເນາະ ເຈົ້າຊ່ວຍ ຂອບໃຈ ຂອບໃຈເນາະ. ໄປ ຂອບໃຈຜູ້ໃດດຽວ ຂອບໃຈ ຂອບໃຈຫຼາຍໆ ພາສາລາວເທິງ. ເອີ ໂດຍໆ ເວົ້າກັບເຮົາພາສາລາວເທິງ ເຮົາບໍ່ເຂົ້າໃຈປານໃດເດ້ນີ້. ຕ້ອງເວົ້າລາວໃຫ້ເຮົານຳເດ້ ເວົ້າສອງພາສາເດ້. ເອົາ ຂອບໃຈແລ້ວ ແຕ່ລາວເວົ້າພາສາລາວເທິງ. ເອີ ເອົາເດີ ກັບກ່ອນເດີ ເດີ ໄປກ່ອນເດີ ທາງນັ້ນເດີ. ເອີຍເນາະ ໄປບາດນີ້ພີ່ນ້ອງເອີຍ ມາອັບເດດຢ້ຽມຢາມບຸກເບິ່ງນຳກັນ. ຟ້າຝົນກໍລົງມາແລ້ວບາດນີ້ເນາະ. ໂອ້ ສາວນ້ອຍບໍ່ຫາແນວນັ້ນມາໃສ່ ຈັກໜ້ອຍເປັນໄຂ້ໄດ໋ຫາ ບໍ່ມີກຸບມີຫຍັງບໍ່? ຫາກະຈ້ອງແລ້ວ ໝາກກັ້ງບໍ່ມີບໍ່? ເນາະ ໄປ ບາດນີ້ພີ່ນ້ອງເອີຍເນາະ ຢ້ຽມຢາມຖາມຂ່າວນຳກັນ ກະປ່ຽນຊົມບັນຍາກາດ ພູດຄຸຍນຳກັນ ຄາແຣັກເຕີເນາະ ເຂົາເຈົ້າຮ້ອງ ອັນນ່າ ທາງພໍ່ນ້ອງຄຳດີ ລາວໃສ່ຊຸດມື້ນີ້ພີ່ນ້ອງເອີຍ ໂອ້ ສຸດຍອດເລີຍ ຄັກອີ່ຫຼີ ອ້າຍໂອ່ງ ພີ່ນ້ອງເອີຍ ຄັນຊິເວົ້າກະອ້າຍໂອ່ງຂີ້ຄ້ານສອງໂລດນະ ການແຕ່ງໂຕນີ້. ພຸ້ນລະ ລົດຈອດຢູ່ພຸ້ນ ລະຊິຂ້າມ ແລ້ວກໍຈັ່ງຊິອອກເມືອບາດນີ້ພີ່ນ້ອງເນາະ ຫາກິນເຂົ້າກິນນ້ຳ ແລ້ວກໍຈັ່ງຕິດຕາມເບິ່ງນຳກັນອີກເນາະ. ໄປເນາະ ລາພີ່ລານ້ອງກ່ອນເດີ ບາດນີ້ພີ່ນ້ອງເນາະ ກະຂອບມົກຂອບໃຈເນາະ ຂອບບຸນຂອບຄຸນທາງປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ລ່ຳໆລວຍໆນຳກັນເນາະພີ່ນ້ອງເນາະ ສຸກກາຍແລະກະສະບາຍທາງໃຈ. ຄັນຊິເວົ້າກໍແບບນາເຮືອນະ ນີ້ນາເຮືອນາດົງ ຍົກຕົວຢ່າງຄືຢູ່ບ້ານບໍ່ຊຽງກໍແບບນາເຮືອນາດົງ ແລ້ວກໍຕ້ອງເສຍຫຍ້າເສຍ ເອີຍ ວ່າມັນຫຍ້າມັນຫົກເນາະ. ໄປ ບາດນີ້ກໍຊິໄດ້ຂ້າມຫ້ວຍໂຕນີ້ແລ້ວກໍຈັ່ງອອກເມືອບາດນີ້ພີ່ນ້ອງເນາະ. ຈະເປັນແນວໃດລະ ລົດຄານີ້ຫຍຸ້ງອີກແລ້ວພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.